ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນສຸກ ວັນທີ 24 ຕຸລາ ປີ 2025 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ຫາລືກຽມຄວາມພ້ອມຈັດກອງປະຊຸມໂຕະມົນລະດັບສູງຄັ້ງທີ 14. ໃນວັນທີ 22 ຕຸລາ 2025 ກະຊວງການເງິນ ຕາງໜ້າລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຮ່ວມກັບອົງການສະຫະປະຊາຊາດປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈັດເວທີສົນທະນາລະດັບສູງເພື່ອປຶກສາຫາລື ແລະ ກະກຽມຄວາມພ້ອມຮອບດ້ານໃນການຈັດກອງປະຊຸມໂຕະມົນລະດັບສູງຄັ້ງທີ 14 ປີ 2025 ພາຍໃຕ້ຫົວຂໍ້ ພາຍຫຼັງການຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ LDC ການເປີດກວ້າງຄວາມມຸ່ງມາດພັດທະນາໃໝ່ໃນການພັດທະນາການເຕີບໂຕ, ສົ່ງເສີມວຽກເຮັດງານທຳ ແລະ ເຕັກໂນໂລຊີ, ເຊິ່ງໄດ້ກຳນົດຈັດກອງປະຊຸມໂຕະມົນຂຶ້ນໃນວັນທີ 19 ພະຈິກ 2025 ທີ່ນະຄອນຫຼວງວຽງຈັນ. ໃຫ້ກຽດກ່າວເປີດກອງປະຊຸມໂດຍທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ, ມີທ່ານ ບັກໂຮເດຍ ເບີຄານອບ ຜູ້ປະສານງານອົງການສະຫະປະຊາຊາດປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີຜູ້ຕາງໜ້າຈາກບັນດາກະຊວງ, ຂະແໜງການ, ອົງການຈັດຕັ້ງສາກົນ, ຄູ່ຮ່ວມພັດທະນາສອງຝ່າຍ ແລະ ຫຼາຍຝ່າຍ, ພາກເອກະຊົນ ທັງພາຍໃນ ແລະ ຕ່າງປະເທດ, ອົງການຈັດຕັ້ງທີ່ບໍ່ສັງກັດລັດຖະບານເຂົ້າຮ່ວມ. ເວທີສົນທະນາລະດັບສູງຄັ້ງນີ້, ບັນດາຜູ້ແທນໄດ້ພ້ອມກັນສົນທະນາເນື້ອໃນຫົວຂໍ້ທີ່ສຳຄັນ ເຊັ່ນ ບາດກ້າວອັນສຳຄັນກ່ຽວກັບອະນາຄົດຂອງການພັດທະນາໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ປຶກສາຫາລືບັນດາຍຸດທະສາດທີ່ສຳຄັນເພື່ອກຳນົດແນວທາງການພັດທະນາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພາຍຫຼັງຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ, ການປະກອບສ່ວນໃນຂະບວນການສ້າງ ແລະ ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10, ການກຽມຄວາມພ້ອມເພື່ອຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາໃນປີ 2026 ແລະ ຖະແຫຼງການວຽງຈັນສະບັບທີ 3. ທ່ານ ສຸລິວັດ ສຸວັນນະຈຸມຄຳ ກ່າວວ່າ ກອງປະຊຸມໂຕະມົນລະດັບສູງຄັ້ງທີ 14 ແມ່ນເວທີປຶກສາຫາລືທີ່ສຳຄັນໃນການລະດົມຂົນຂວາຍທຶນຊ່ວຍເຫຼືອເພື່ອການພັດທະນາ, ເພື່ອຮັບປະກັນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ໃຫ້ບັນລຸຕາມຈຸດປະສົງ ແລະ ເປົ້າໝາຍທີ່ວາງໄວ້, ໂດຍສຸມໃສ່ການສ້າງຄວາມເຂັ້ມແຂງ ແລະ ການພັດທະນາເພື່ອກ້າວເຂົ້າສູ່ການຫຼຸດພົ້ນຈາກສະຖານະພາບດ້ອຍພັດທະນາຢ່າງມີຄຸນນະພາບ ແລະ ຍືນຍົງ. ພ້ອມນີ້, ທ່ານ ແບັກໂຮເດຍ ເບີຄານອບ ກ່າວວ່າ ການຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນໄດ້ກຳນົດໄວ້ໃນເດືອນພະຈິກປີ 2026. ການວິເຄາະເບື້ອງຕົ້ນຊີ້ໃຫ້ເຫັນເຖິງການສູນເສຍທາງດ້ານການຄ້າທີ່ອາດຈະເກີດຂຶ້ນ, ໂດຍສະເພາະໃນຕະຫຼາດສະຫະພາບເອີຣົບ, ເຊິ່ງຄາດຄະເນວ່າອາດຈະຫຼຸດລົງເຖິງ 66.3 ລ້ານໂດລາສະຫະລັດ. ແຕ່ຢ່າງໃດກໍຕາມ, ການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາບໍ່ແມ່ນຈຸດສິ້ນສຸດຂອງການພັດທະນາ, ແຕ່ເປັນການລິເລີ່ມບໍລິບົດໃໝ່ແຫ່ງການພັດທະນາ. ການຫັນປ່ຽນດັ່ງກ່າວຈະນຳມາເຊິ່ງການສິ້ນສຸດມາດຕະການສະໜັບສະໜູນສາກົນ, ລວມທັງສິດທິພິເສດທາງດ້ານການຄ້າ ແລະ ການສະໜອງທຶນເພື່ອການພັດທະນາຢ່າງຄ່ອຍເປັນຄ່ອຍໄປ. ສະນັ້ນ, ເພື່ອຮັບປະກັນການຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາຢ່າງໝັ້ນທ່ຽງຍືນຍົງ ແລະ ຈະບໍ່ກັບມາເປັນປະເທດດ້ອຍພັດທະນາອີກ, ເວທີປຶກສາຫາລືໃນຄັ້ງນີ້ແມ່ນມີຄວາມສຳຄັນ ແລະ ເປັນສິ່ງຈຳເປັນທີ່ສຸດທີ່ພວກເຮົາຈະຮ່ວມກັນກຳນົດ ແລະ ຂັບເຄື່ອນນະໂຍບາຍທີ່ຮັບໃຊ້ຜົນປະໂຫຍດຂອງປະຊາຊົນ, ປັບປຸງວຽກງານການຮ່ວມມືເພື່ອການພັດທະນາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກ້າວເຂົ້າສູ່ລວງເລິກ ເພື່ອປົກປ້ອງຜົນປະໂຫຍດທີ່ພວກເຮົາໄດ້ສູ້ຊົນ ແລະ ຍາດໄດ້ຢ່າງຍາກລຳບາກ, ທັງເປັນການຫຼຸດພົ້ນຄວາມສ່ຽງທີ່ເກີດຈາກຜົນກະທົບພາຍນອກໄປພ້ອມໆກັນ. ເຊີນທ່ຽວງານມະຫະກຳຫັດຖະກຳລາວ ຄັ້ງທີ 24. ມະຫະກຳສີມືຫັດຖະກຳລາວ ຄັ້ງທີ 24 ປີ 2025 ໄດ້ເປີດຢ່າງເປັນທາງການໃນວັນທີ 22 ຕຸລາ ປີ 2025 ທີ່ຕຳໜັກຜ້າໄໝລາວບູຮານ ຫຼັງຫໍຄຳ ໃຫ້ກຽດເຂົ້າຮ່ວມຂອງທ່ານນາງ ປານີ ຢາທໍ່ຕູ້ ຮອງປະທານປະເທດ, ມີທ່ານ ນາລີ ສີສຸລິດ ພັນລະຍາປະທານປະເທດ, ພ້ອມດ້ວຍບັນດາລັດຖະມົນຕີເຈົ້າຄອງ, ຮອງລັດຖະມົນຕີ, ສະພາການຄ້າ, ບັນດາການນຳພັກລັດ, ທູດຕານຸທູດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານນາງ ສຸວິຕາ ປະເສີດ ປະທານສະມາຄົມຫັດຖະກຳລາວ ກ່າວວ່າ ງານມະຫະກຳສີມືຫັດຖະກຳລາວ ຄັ້ງທີ 24 ຈັດຂຶ້ນພາຍໃຕ້ຄຳຂວັນ ສີໄມ້ລາຍມື ຄືອຸທິຍານແຫ່ງການທ່ອງທ່ຽວ, ພາຍໃຕ້ຫົວຂໍ້ ຕ່ຳຫູກ ຜູກຮັກ ອະນຸຮັກປະເພນີການແຕ່ງດອງ, ຈຸດປະສົງຫຼັກເພື່ອສະເຫຼີມສະຫຼອງວັນຫັດຖະກຳແຫ່ງຊາດ ວັນທີ 1 ພະຈິກ, ປະກອບສ່ວນສ້າງຂະບວນການຄຳນັບຮັບຕ້ອນວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ເພື່ອເປັນເວທີວາງສະແດງ ແລະ ຂາຍຜະລິດຕະພັນຫັດຖະກຳ, ເປັນເວທີເຕົ້າໂຮມບັນດາຊາວຊ່າງຫັດຖະກຳ ແລະ ຜູ້ປະກອບການດ້ານຫັດຖະກຳ ໄດ້ມີໂອກາດແລກປ່ຽນບົດຮຽນ, ປະສົບການກ່ຽວກັບເຕັກນິກການຜະລິດ, ການອອກແບບ, ຄຸນນະພາບ, ການເຂົ້າເຖິງແຫຼ່ງທຶນ, ການເຂົ້າເຖິງຕະຫຼາດ ແລະ ອື່ນໆ ທີ່ພົວພັນກັບການອະນຸຮັກ ແລະ ສົ່ງເສີມວຽກງານຫັດຖະກຳ. ງານມະຫະກຳສີມືຫັດຖະກຳລາວຄັ້ງນີ້ ຈະໄດ້ຈັດຂຶ້ນເປັນເວລາ 5 ວັນ ແຕ່ວັນທີ 22 ຫາວັນທີ 26 ຕຸລາ ປີ 2025. ພາຍໃນງານມີຫຼາຍກິດຈະກຳທີ່ໜ້າສົນໃຈ ເປັນຕົ້ນແມ່ນວາງສະແດງ ແລະ ຂາຍສິນຄ້າຫັດຖະກຳແບບບູຮານ ແລະ ແບບສະໄໝໃໝ່, ສາທິດຂັ້ນຕອນການຜະລິດຈາກຊາວຊ່າງຕ່າງແຂວງ, ໄດ້ຈັດວາງສະແດງສະຖານທີ່ທ່ອງທ່ຽວ, ຈັດສັນບ່ອນບໍລິການຖ່າຍຮູບໄວ້ເປັນທີ່ລະນຶກ, ເດີນແບບຊຸດແຕ່ງດອງຊົນເຜົ່າ, ສຳມະນາໃຫ້ຄວາມຮູ້ໃນຫຼາຍຫົວຂໍ້, ແຂ່ງຂັນຟ້ອນລຳວົງລາວ, ແຂ່ງຂັນພາຂວັນລາວ ແລະ ອື່ນໆ. ມວນຊົນທີ່ເຂົ້າມາຮ່ວມງານ ນອກຈາກຈະໄດ້ທ່ຽວຊົມກິດຈະກຳການວາງສະແດງ ແລະ ຂາຍສິນຄ້າຢູ່ເດີ່ນຂ້າງນອກຂອງອາຄານແລ້ວ, ຍັງຈະໄດ້ຮັບໂອກາດດີ ເພື່ອເຂົ້າທ່ຽວຊົມບັນດາຜະລິດຕະພັນຫັດຖະກຳຂອງຕຳໜັກຜ້າໄໝລາວບູຮານ ທີ່ວາງສະແດງຢູ່ດ້ານໃນຂອງອາຄານ, ເຊິ່ງຈະມີແຜ່ນແພບູຮານ, ສິ້ນ, ເສື້ອ, ຜ້າບ່ຽງ ແລະ ອື່ນໆ ທີ່ໜ້າສົນໃຈ ແລະ ມີອາຍຸຍືນຍາວບໍ່ຕ່ຳກວ່າ 70 ປີ, ບາງຜືນມີອາຍຸ 100 ຫາ 300 ປີ ແລະ ອື່ນໆ. ນະຄອນຫຼວງວຽງຈັນ ແລະ ອັງກິດຫາລືດ້ານການຄ້າ ແລະ ການລົງທຶນຮ່ວມກັນ. ໃນວັນທີ 23 ຕຸລາ ປີ 2025 ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ, ທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ ໄດ້ຕ້ອນຮັບການຢ້ຽມຄຳນັບຂອງທ່ານ ແມັດ ວິດ ສະເທີ MP ທູດການຄ້າແຫ່ງລາຊະອານາຈັກອັງກິດ ພ້ອມດ້ວຍຄະນະ ໃນໂອກາດມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານ ພູວົງ ວົງຄຳຊາວ ໄດ້ສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງຕໍ່ການເດີນທາງມາຢ້ຽມຢາມ ແລະ ເຮັດວຽກກັບນະຄອນຫຼວງວຽງຈັນຄັ້ງນີ້, ເຊິ່ງຈະເປັນການເສີມສ້າງຄວາມຮັບຮູ້, ຄວາມເຂົ້າໃຈ, ໃຫ້ບົດຮຽນ, ປະສົບການເຊິ່ງກັນແລະກັນ ໃນຂົງເຂດການຮ່ວມມືມິດຕະພາບລະຫວ່າງສອງຝ່າຍ, ໃນຂົງເຂດການລົງທຶນດ້ານເສດຖະກິດການຄ້າ, ການແລກປ່ຽນດ້ານວັດທະນະທຳ, ການທ່ອງທ່ຽວ, ເພື່ອສ້າງໂອກາດ ແລະ ເງື່ອນໄຂການຮ່ວມມືກັນໃນອະນາຄົດ. ພ້ອມນັ້ນກໍໄດ້ລາຍງານສະພາບຈຸດພິເສດ ແລະ ການພັດທະນານະຄອນຫຼວງວຽງຈັນ, ແຜນຈັດຕັ້ງປະຕິບັດຕົວເມືອງສີຂຽວປີ 2023 ຫາ 2030 ໂດຍໄດ້ກຳນົດຫົກຂົງເຂດບຸລິມະສິດ ຄື ການຄຸ້ມຄອງຂີ້ເຫຍື້ອແບບຍືນຍົງ, ການຄຸ້ມຄອງນ້ຳເປື້ອນ ແລະ ສຸຂາພິບານ, ຄວາມທົນທານຕໍ່ການປ່ຽນແປງດິນຟ້າອາກາດ ແລະ ໄພພິບັດ, ການເດີນທາງໃນຕົວເມືອງແບບຍືນຍົງ, ພື້ນທີ່ສາທາລະນະສີຂຽວ ແລະ ພະລັງງານຍືນຍົງ. ໃນໂອກາດນີ້, ທ່ານ ແມັດ ວິດ ສະເທີ MP ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບຂອງທ່ານຮອງເຈົ້າຄອງນະຄອນຫຼວງວຽງຈັນ, ຜ່ານການຮັບຟັງການລາຍງານສະພາບການພັດທະນາຂອງນະຄອນຫຼວງວຽງຈັນ ເຫັນວ່າມີຄວາມໜ້າສົນໃຈຫຼາຍຢ່າງ, ສະນັ້ນ ຈະນຳເອົາຄຳປຶກສາຫາລືຄັ້ງນີ້ໄປຄົ້ນຄວ້າຮ່ວມກັບຫຼາຍພາກສ່ວນ ເພື່ອຮ່ວມມືດ້ານການຄ້າການລົງທຶນຢູ່ນະຄອນຫຼວງວຽງຈັນໃຫ້ຫຼາຍຂຶ້ນ. ບຸນນະມັດສະການພະທາດຫຼວງປີນີ້ຈະມີຮ້ານວາງສະແດງຂາຍສິນຄ້າເຖິງ 2,000 ກວ່າຮ້ານ. ທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ຖະແຫຼງຂ່າວວ່າ ການຈັດງານບຸນນະມັດສະການພະທາດຫຼວງໃນປີນີ້ ເພື່ອສ້າງໂອກາດ ແລະ ຊຸກຍູ້ສົ່ງເສີມສິນຄ້າໂອດອບຂອງນະຄອນຫຼວງວຽງຈັນ ແລະ ສິນຄ້າຄອບຄົວຕົວແບບ ທີ່ຈະກ້າວເປັນສິນຄ້າທີ່ໄດ້ຮັບກາໝາຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນແຫ່ງຊາດ. ບັນດາວິສາຫະກິດຂະໜາດນ້ອຍ, ກາງ ໄດ້ມາວາງສະແດງຈຳໜ່າຍສິນຄ້າທັງພາຍໃນ ແລະ ຕ່າງປະເທດ ໃຫ້ປະຊາຊົນຊາວນະຄອນຫຼວງວຽງຈັນ ແລະ ແຂກຕ່າງປະເທດໄດ້ເຫັນ ແລະ ໄດ້ຊົມໃຊ້ສິນຄ້າ, ພ້ອມທັງເປັນການແລກປ່ຽນບົດຮຽນ ແລະ ປະສົບການຕ່າງໆ ຂອງບັນດາຫົວໜ່ວຍທຸລະກິດດ້ວຍກັນ ແລະ ເພື່ອເປັນການສົ່ງເສີມການທ່ອງທ່ຽວ, ປະກອບສ່ວນໃນການຊຸກຍູ້ການຜະລິດພາຍໃນໃຫ້ກວ້າງຂວາງ, ທັງເປັນການຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ. ຄະນະຮັບຜິດຊອບໄດ້ກຳນົດການຈັດງານວາງສະແດງສິນຄ້າ ລະຫວ່າງວັນທີ 1 ຫາວັນທີ 5 ພະຈິກ 2025 ຢູ່ທີ່ເດີ່ນສະໜາມຫຼວງພະທາດຫຼວງ ແລະ ຢູ່ສູນການຄ້າລາວໄອເຕັກ ໃນວັນທີ 1 ຫາວັນທີ 9 ພະຈິກ 2025 ໂດຍຄາດວ່າຈະມີຫ້ອງວາງສະແດງ ແລະ ຈຳໜ່າຍສິນຄ້າ 2,170 ຫ້ອງ, ໃນນີ້ຢູ່ເດີ່ນສະໜາມຫຼວງ 1,100 ຫ້ອງ. ເຊິ່ງໃນນີ້ ທ່ານນາງ ວັນມະນີ ພິມມະສານ ຍັງໄດ້ກ່າວຕື່ມອີກວ່າ, ຖືວ່າພວກເຮົາກໍໄດ້ມີການກະກຽມບູດວາງສະແດງເນາະ ທີ່ຈົບງາມ ແລ້ວກະມີຄວາມຮັບປະກັນໃຫ້ຊາວຄ້າຂາຍໄດ້ເຂົ້າມາເພື່ອໄດ້ມາຈັບຈ່າຍແລກປ່ຽນເນາະ ແລະ ທັງສິນຄ້າ ທັງຄວາມຮູ້ໃນການຜະລິດນຳກັນເນາະ. ຊຶ່ງໃນນີ້ກະຖືວ່າຢູ່ໃນສະໜາມຫຼວງນີ້ ກະຖືວ່າມີຜູ້ຮັບຜິດຊອບຮັບຈັດງານຢູ່ຫົກຜູ້ຈັດສັນເນາະ, ຖືວ່າພວກເຮົາໄດ້ມີການກະກຽມໄວ້ ແລະ ສຳລັບອ້ອມຮອບທາງນອກເນາະ ທີ່ຂອບເຂດຂອງບ້ານຂອງເມືອງ ພວກເຮົາກໍມີການຈັດສັນບູດ ເພື່ອກະກຽມໃຫ້ແກ່ຊາວຄ້າຂາຍ ແລ້ວກະເພື່ອບໍລິການໃຫ້ປະຊາຊົນເນາະ ບັນດາເຜົ່າທີ່ໄດ້ມາທ່ຽວຊົມ ຫຼືວ່າມາກາບ ແລະ ໄຫວ້ສັກກາລະບູຊາ ໃນງານບຸນນະມັດສະການພະທາດຫຼວງ. ສັງລວມແລ້ວ ຈຳນວນຫ້ອງພວກເຮົາໄດ້ກະກຽມທັງໝົດແມ່ນ 2,170 ຫ້ອງເນາະ. ໃນນີ້ກະຖືວ່າລວມເຖິງໃນເດີ່ນພະທາດຫຼວງ, ສະໜາມຫຼວງ ແລ້ວກະອ້ອມຮອບ, ຖືວ່າພວກເຮົາໄດ້ມີການກະກຽມ. ພ້ອມນີ້ ທ່ານນາງ ວັນມະນີ ພິມມະສານ ຍັງກ່າວວ່າ ຄະນະກຳມະການໄດ້ກຳນົດການເກັບຄ່າບໍລິການຝາກລົດ ຄືລົດໃຫຍ່ 30 ພັນ ຫຼືວ່າ 30,000 ກີບ, ລົດຕຸກໆ 15,000 ກີບ, ລົດຈັກ 10,000 ກີບ ຕໍ່ຄັນຕໍ່ຄັ້ງ. ສ່ວນການຂາຍອາຫານຍ່ອຍ, ຕຳບັກຫຸ່ງ, ລູກຊີ້ນ, ປາໝຶກ, ຂາຍເຂົ້າຫຼາມ, ປີ້ງໄກ່ ແລະ ອື່ນໆ ແມ່ນ 50 ພັນກີບຕໍ່ມື້. ຄ່າອະນຸຍາດເຄື່ອງຂະຫຍາຍສຽງ 5 ລ້ານກີບຕໍ່ໜ່ວຍ, ຄ່າອະນຸຍາດຕິດຕັ້ງເຄື່ອງໂຄສະນາສິນຄ້າແບບບາລູນ 10 ລ້ານກີບຕໍ່ໜ່ວຍ, ຄ່າອະນຸຍາດເນື້ອໃນປ້າຍໂຄສະນາຫ້າມນຳໃຊ້ພາສາຕ່າງປະເທດ 60 ພັນກີບຕໍ່ມື້, ຄ່າອະນຸຍາດຈັດຄອນເສີດນ້ອຍ 50 ລ້ານກີບຕໍ່ຄັ້ງ, ຄ່າອະນຸຍາດຈັດຄອນເສີດໃຫຍ່ 100 ລ້ານກີບຕໍ່ຄັ້ງ. ພ້ອມນີ້ ທ່ານຍັງໄດ້ເຊີນຊວນໃຫ້ຜູ້ປະກອບການ, ຊາວຄ້າຂາຍ ແລະ ມວນຊົນ ເຂົ້າຈັບຈອງສະຖານທີ່ທັງສອງຈຸດ ແລະ ເຊີນທ່ຽວຊົມງານວາງສະແດງ ແລະ ຂາຍສິນຄ້າປີ 2025 ໃນຄັ້ງນີ້ດ້ວຍ, ເຊິ່ງງານດັ່ງກ່າວແມ່ນສະເໜີໃຫ້ປະຊາຊົນ, ພໍ່ຄ້າຊາວຂາຍ ແລະ ຜູ້ປະກອບການ ຮ່ວມກັນເປັນເຈົ້າພາບທີ່ດີ, ສິ່ງໃດຈະສ້າງຄວາມຈົບງາມ, ເປັນການດຶງດູດການທ່ອງທ່ຽວ, ຂໍໃຫ້ທຸກພາກສ່ວນປຸ້ມລຸມຊ່ວຍກັນເຮັດໃຫ້ງານປະສົບຜົນສຳເລັດຢ່າງຈົບງາມ. ຍີ່ປຸ່ນຊ່ວຍເຫຼືອໂຄງການປັບປຸງຂໍ້ມູນຂ່າວສານທາງດ້ານພູມສາດ. ພິທີລົງນາມເອກະສານແລກປ່ຽນສຳລັບໂຄງການຊ່ວຍເຫຼືອຈາກລັດຖະບານຍີ່ປຸ່ນໃນໂຄງການປັບປຸງຂໍ້ມູນຂ່າວສານທາງດ້ານພູມສາດ ມູນຄ່າ 649 ລ້ານເຢນ ຈັດຂຶ້ນໃນວັນທີ 22 ຕຸລາ 2025 ທີ່ກະຊວງການຕ່າງປະເທດ. ຕາງໜ້າລັດຖະບານລາວເຂົ້າຮ່ວມລົງນາມໂດຍທ່ານນາງ ຟອງສະໝຸດ ອັນລາວັນ ຮອງລັດຖະມົນຕີກະຊວງການຕ່າງປະເທດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຕາງໜ້າລັດຖະບານຍີ່ປຸ່ນ ໂດຍທ່ານ ໂຄອິຊູມິ ຊືໂຕມຸ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວ, ມີພະນັກງານຈາກຂະແໜງການທີ່ກ່ຽວຂ້ອງຂອງສອງຝ່າຍ ຍີ່ປຸ່ນ-ລາວ ເຂົ້າຮ່ວມເປັນສັກຂີພະຍານ. ໂຄງການຊ່ວຍເຫຼືອດັ່ງກ່າວແມ່ນການສະໜັບສະໜູນເປົ້າໝາຍແຜນພັດທະນາເສດຖະກິດສັງຄົມແຫ່ງຊາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຜ່ານການພັດທະນາໂຄງການໂຄງສ້າງພື້ນຖານພູມສາດ ທີ່ທັນສະໄໝ, ສອດຄ່ອງກັບການຈັດການທີ່ດິນຢ່າງຍືນຍົງ, ການພັດທະນາພື້ນຖານໂຄງລ່າງ ແລະ ຄວາມສາມາດໃນການຮັບມືໄພພິບັດທຳມະຊາດ, ເຊິ່ງຈະມີການຈັດສ້າງແຜນທີ່ໄພພິບັດໃນພື້ນທີ່ທີ່ເປັນເປົ້າໝາຍ, ໂດຍນຳໃຊ້ເຕັກໂນໂລຊີດ້ວຍການກວດຈັບການປ່ຽນແປງຜ່ານດາວທຽມ ເພື່ອສາມາດລະບຸການປ່ຽນແປງດ້ານພູມສັນຖານ ແລະ ເຂດສ່ຽງໄພໄດ້ຢ່າງວ່ອງໄວ. ໃນໂອກາດດັ່ງກ່າວ, ທ່ານນາງ ຟອງສະໝຸດ ອັນລະວັນ ໄດ້ຕາງໜ້າໃຫ້ລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະແດງຄວາມຂອບໃຈຢ່າງຈິງໃຈມາຍັງລັດຖະບານ ແລະ ປະຊາຊົນຍີ່ປຸ່ນ ທີ່ໄດ້ໃຫ້ການຮ່ວມມືຊ່ວຍເຫຼືອສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້ ກໍຄືການສະໜັບສະໜູນ ແລະ ຮ່ວມມືຊ່ວຍເຫຼືອສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕະຫຼອດໄລຍະເຈັດທົດສະວັດທີ່ຜ່ານມາ ແລະ ໄດ້ໃຫ້ຄຳໝັ້ນສັນຍາວ່າຈະນຳໃຊ້ການຊ່ວຍເຫຼືອທີ່ມີຄວາມສຳຄັນນີ້ດ້ວຍຄວາມຮັບຜິດຊອບສູງ, ໂປ່ງໃສ ແລະ ມີປະໂຫຍດ, ປະສິດທິພາບທີ່ຜົນສູງ ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນລາວ, ພ້ອມທັງສະແດງຄວາມຫວັງວ່າລັດຖະບານຍີ່ປຸ່ນຈະສືບຕໍ່ໃນການຮ່ວມມືຢ່າງຕໍ່ເນື່ອງໃນຊຸມປີຕໍ່ໜ້າ, ເຊິ່ງການຊ່ວຍເຫຼືອຄັ້ງນີ້ແມ່ນມີຄວາມສຳຄັນເປັນຢ່າງຍິ່ງ ແລະ ການລົງນາມເອກະສານແລກປ່ຽນດັ່ງກ່າວໄດ້ມີຂຶ້ນໃນບັນຍາກາດຂອງການສະເຫຼີມສະຫຼອງສາຍພົວພັນການທູດລາວຍີ່ປຸ່ນຄົບຮອບ 70 ປີ ໃນປີ 2025 ນີ້ ແລະ ຄົບຮອບ 60 ປີທີ່ລັດຖະບານຍີ່ປຸ່ນໄດ້ສົ່ງອາສາສະໝັກມາປະຕິບັດໜ້າທີ່ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນໂອກາດດຽວກັນ, ທ່ານ ໂຄອິຊູມິ ຊູໂຕມຸ ໄດ້ສະແດງຄວາມໝາຍໝັ້ນວ່າຈະສືບຕໍ່ເຮັດວຽກຮ່ວມກັບຝ່າຍລາວຢ່າງໃກ້ຊິດ ເພື່ອສົ່ງເສີມສາຍພົວພັນການທູດ, ສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ, ກໍຄືຜັນຂະຫຍາຍການເປັນຄູ່ຮ່ວມຍຸດທະສາດຮອບດ້ານຍີ່ປຸ່ນລາວ ໃຫ້ໄດ້ຮັບການພັດທະນາຍິ່ງໆຂຶ້ນ ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດຍີ່ປຸ່ນ ແລະ ລາວໃນຕໍ່ໜ້າ. ສະຫຼຸບໂຄງການສ້າງຄວາມເຂັ້ມແຂງໃນການພັດທະນາຊັບພະຍາກອນມະນຸດດ້ານວິສະວະກຳເຕັກໂນໂລຊີ. ພິທີສະຫຼຸບໂຄງການສ້າງຄວາມເຂັ້ມແຂງໃຫ້ການພັດທະນາຊັບພະຍາກອນມະນຸດດ້ານວິສະວະກຳ ແລະ ເຕັກໂນໂລຊີ ເພື່ອການພັດທະນາອຸດສາຫະກຳໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດຂຶ້ນໃນວັນທີ 22 ຕຸລາ 2025 ທີ່ໂຮງແຮມລາວພລາຊາ ເປັນກຽດເຂົ້າຮ່ວມຂອງທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີທ່ານ ຫຼ້າວັນ ວົງຄຳສານ ຫົວໜ້າກົມການສຶກສາຊັ້ນສູງ ກະຊວງສຶກສາທິການ ແລະ ກິລາ, ມີທ່ານ ເດຊານຸລາດ ແສນດວງເດດ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ມີທ່ານຫົວໜ້າຜູ້ຕາງໜ້າອົງການໄຈກາປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍແຂກຖືກເຊີນ ແລະ ພາກສ່ວນທີ່ກ່ຽວຂ້ອງ. ໃນພິທີ ທ່ານ ກິ່ງມະໂນ ພົມມະຫາໄຊ ໄດ້ກ່າວວ່າ ໂຄງການນີ້ເປັນໂຄງການທີ່ໄດ້ຮັບການຊ່ວຍເຫຼືອລ້າຈາກອົງການໄຈກາ. ໂຄງການດັ່ງກ່າວໄດ້ຈັດຕັ້ງປະຕິບັດມາແຕ່ທ້າຍປີ 2020 ຫາທ້າຍປີ 2025 ນີ້ ໄດ້ສະແດງໃຫ້ເຫັນເຖິງການຮ່ວມມືຢ່າງແໜ້ນແຟ້ນລະຫວ່າງລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມະຫາວິທະຍາໄລແຫ່ງຊາດ ແລະ ລັດຖະບານຍີ່ປຸ່ນ ໂດຍຜ່ານໄຈກາ. ການຊ່ວຍເຫຼືອນີ້ແມ່ນສອດຄ່ອງກັບນະໂຍບາຍພັກ ແລະ ລັດຖະບານໃນການພັດທະນາຊັບພະຍາກອນມະນຸດທີ່ມີຄຸນນະພາບ, ໂດຍສະເພາະໃນຂົງເຂດວິສະວະກຳ ແລະ ເຕັກໂນໂລຊີ, ເຊິ່ງເປັນເສົາຄ້ຳສຳຄັນຂອງການພັດທະນາອຸດສາຫະກຳ ແລະ ເສດຖະກິດຂອງຊາດ. ໂຄງການໄດ້ມີຜົນສຳເລັດສຳຄັນຫຼາຍຢ່າງ ເຊັ່ນ ການນຳໃຊ້ຮູບແບບການສອນແບບເນັ້ນການປະຕິບັດ ເພື່ອເສີມສ້າງທັກສະຕົວຈິງໃຫ້ແກ່ນັກສຶກສາ, ການປັບປຸງຫຼັກສູດ ແລະ ອຸປະກອນການຮຽນການສອນໃຫ້ທັນສະໄໝ, ການສ້າງຕັ້ງ ແລະ ເສີມຂະຫຍາຍການຮ່ວມມືລະຫວ່າງມະຫາວິທະຍາໄລກັບພາກທຸລະກິດ ເພື່ອຮັບປະກັນວ່າ ບັນດິດທີ່ຈົບໃໝ່ຈາກຄະນະວິສະວະກຳມະຫາວິທະຍາໄລແຫ່ງຊາດ ຈະມີຄຸນສົມບັດຄົບຖ້ວນຕາມທີ່ຕະຫຼາດແຮງງານຂອງລາວ ແລະ ພາກພື້ນຕ້ອງການ. ສິ່ງເຫຼົ່ານີ້ບໍ່ພຽງແຕ່ເປັນຜົນສຳເລັດຂອງມະຫາວິທະຍາໄລແຫ່ງຊາດເທົ່ານັ້ນ, ແຕ່ເປັນການຢັ້ງຢືນເຖິງບາດກ້າວອັນສຳຄັນຂອງຂະແໜງການສຶກສາຊັ້ນສູງຂອງພວກເຮົາ ໃນການຍົກລະດັບຄຸນນະພາບສູ່ມາດຕະຖານພາກພື້ນສາກົນ. ໃນນາມຕາງໜ້າກະຊວງສຶກສາທິການ ແລະ ກິລາ ຂໍສະໜັບສະໜູນຢ່າງເຕັມທີ່ໃນການສືບຕໍ່ ນຳໃຊ້ ແລະ ເຜີຍແຜ່ບົດຮຽນທີ່ໄດ້ຈາກໂຄງການໄປສູ່ຄະນະວິຊາອື່ນໆ ແລະ ສະຖາບັນການສຶກສາເຕັກນິກແຫ່ງອື່ນໆພາຍໃນປະເທດ, ການສ້າງກົນໄກທີ່ຍືນຍົງເພື່ອໃຫ້ຫ້ອງທົດລອງ ແລະ ອຸປະກອນຕ່າງໆທີ່ໄດ້ຮັບການຊ່ວຍເຫຼືອສາມາດນຳໃຊ້ໄດ້ຢ່າງມີປະສິດທິຜົນໃນໄລຍະຍາວ, ການຊຸກຍູ້ການຮ່ວມມືກັບພາກອຸດສາຫະກຳ ແລະ ພາກທຸລະກິດ ໃຫ້ເປັນວຽກງານປົກກະຕິ ແລະ ເປັນຍຸດທະສາດຫຼັກໃນການພັດທະນາຫຼັກສູດ ແລະ ການຄົ້ນຄວ້າ. ຂ້າພະເຈົ້າເຊື່ອໝັ້ນວ່າການປະກອບສ່ວນຂອງໂຄງການຈະເປັນມໍລະດົກອັນລ້ຳຄ່າ ແລະ ເປັນພື້ນຖານອັນແໜ້ນໜາ ໃຫ້ແກ່ການພັດທະນາການສຶກສາວິສະວະກຳສາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກ້າວໜ້າຢ່າງບໍ່ຢຸດຢັ້ງ. ມອບຮັບອາຄານຮຽນໂຮງຮຽນປະຖົມສົມບູນໂພນທອງ. ພິທີມອບຮັບອາຄານຮຽນໂຮງຮຽນປະຖົມສົມບູນໂພນທອງ ບ້ານໂພນທອງ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 23 ຕຸລາ 2025 ເຊິ່ງກ່າວມອບໂດຍທ່ານນາງ ວຽງເງິນ ໄຂຄຳພິທູນ ພັນລະຍາທ່ານຮອງນາຍົກລັດຖະມົນຕີ ແລະ ກ່າວຮັບໂດຍທ່ານ ກາດຳ ອິນທະປັນຍາ ປະທານປົກຄອງບ້ານໂພນທອງ, ມີທ່ານ ສິລິລາດ ທົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ບັນດາຄອບຄົວການນຳພັກລັດຂັ້ນສູງ, ມີທ່ານນາງ ລີປາເອຍ ລີບົວປາວ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ມີທ່ານ ຄຳສະຫວັນ ໂຄດໄຊ ປະທານຄະນະກຳມະການປົກຄອງເມືອງໄຊເສດຖາ, ມີທ່ານຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງໄຊເສດຖາ, ຄະນະອຳນວຍການ, ຄູອາຈານ, ນັກຮຽນ ແລະ ປະຊາຊົນບ້ານໂພນທອງເຂົ້າຮ່ວມ. ໂຄງການກໍ່ສ້າງອາຄານໂຮງຮຽນສົມບູນໂພນທອງໄດ້ເລີ່ມກໍ່ສ້າງແຕ່ວັນທີ 12 ມັງກອນ 2025 ແລະ ສຳເລັດໃນວັນທີ 15 ຕຸລາ 2025 ເປັນອາຄານຊັ້ນດຽວ, ມີໜຶ່ງຫ້ອງ, ມີຄວາມກວ້າງ 9 ແມັດ ແລະ ມີຄວາມຍາວ 48 ແມັດ, ມີຫົກຫ້ອງ, ໃນນັ້ນມີຫ້າຫ້ອງຮຽນ ແລະ ໜຶ່ງຫ້ອງການຄູ, ເຊິ່ງການສ້າງອາຄານຮຽນແຫ່ງດັ່ງກ່າວນີ້ຂຶ້ນເພື່ອຮອງຮັບລູກຫຼານຂອງພໍ່ແມ່ປະຊາຊົນບ້ານໂພນທອງ ແລະ ບ້ານນາບຽນ ເມືອງໄຊເສດຖາ. ໂຄງການມີມູນຄ່າການກໍ່ສ້າງທັງໝົດ 1.7 ຕື້ກີບ, ໂດຍແມ່ນທຶນສະໜັບສະໜູນຂອງທ່ານນາງ ວຽງເງິນ ໄຂຄຳພິທູນ ພ້ອມດ້ວຍລູກຫຼານ ແລະ ຍາດພີ່ນ້ອງ, ເຊິ່ງການອຸປະຖຳຄັ້ງນີ້ໂດຍເຫັນໄດ້ຄວາມສຳຄັນຂອງວຽກງານການສຶກສາ ແລະ ເຫັນໄດ້ອະນາຄົດອັນສົດໃສຂອງລູກຫຼານພໍ່ແມ່ປະຊາຊົນ. ພາຍຫຼັງສຳເລັດມອບຮັບອາຄານຮຽນແລ້ວ, ຍັງໄດ້ມອບອຸປະກອນການຮຽນ ແລະ ເຂົ້າໜົມໃຫ້ນັກຮຽນ, ພ້ອມທັງຮ່ວມປູກຕົ້ນໄມ້ ເພື່ອເປັນສັນຍະລັກຮ່ວມກັນລະຫວ່າງຜູ້ໃຫ້ທຶນສະໜັບສະໜູນສ້າງອາຄານ ແລະ ອຳນາດການປົກຄອງເມືອງໄຊເສດຖາ, ອຳນາດການປົກຄອງບ້ານໂພນທອງ ແລະ ຄູອາຈານໂຮງຮຽນປະຖົມສົມບູນໂພນທອງຕື່ມອີກ. ບໍລິການກວດສຸຂະພາບຕາສະເຫຼີມສະຫຼອງວັນສາຍຕາໂລກ. ວັນສາຍຕາໂລກເປັນວັນໜຶ່ງທີ່ມີຄວາມໝາຍສຳຄັນໃນແຕ່ລະປີທົ່ວໂລກພ້ອມກັນສະເຫຼີມສະຫຼອງ, ເຊິ່ງໄດ້ມຸ່ງເນັ້ນ ແລະ ເຈາະຈົງເຖິງບັນຫາຂອງຕາບອດຢູ່ໃນທົ່ວໂລກ ເພື່ອສ້າງຄວາມຮັບຮູ້ ແລະ ເຫັນໄດ້ຄວາມສຳຄັນຂອງປະຊາກອນໂລກໃນການປ້ອງກັນຮັກສາສຸຂະພາບຕາ ເພື່ອຊ່ວຍຫຼຸດຜ່ອນການເປັນຕາບອດ ແລະ ປ້ອງກັນບໍ່ໃຫ້ຕາບອດເກີດຂຶ້ນໃໝ່. ພ້ອມກັນນັ້ນ, ກໍໄດ້ລະດົມທຸກພາກສ່ວນ ກໍຄືຜູ້ໃຈບຸນທັງຫຼາຍເຂົ້າມາມີສ່ວນຮ່ວມບໍລິຈາກ ເພື່ອເຮັດໃຫ້ການບໍລິການສຸຂະພາບຕາເຂົ້າເຖິງພໍ່ແມ່ປະຊາຊົນທຸກຖ້ວນໜ້າ, ລວມເຖິງຜູ້ທຸກຍາກທີ່ຢູ່ເຂດຫ່າງໄກສອກຫຼີກ. ສຳລັບໃນປີນີ້, ກະຊວງສາທາລະນະສຸກ ກໍຄືສູນປິ່ນປົວ ແລະ ຮັກສາສຸຂະພາບຕາ ໄດ້ຮ່ວມກັບບັນດາອົງການຈັດຕັ້ງສາກົນ ໄດ້ມີການຈັດພິທີສະເຫຼີມສະຫຼອງເພື່ອຕ້ອນຮັບວັນດັ່ງກ່າວ ເພື່ອເຮັດໃຫ້ທຸກຄົນໄດ້ຄຳນຶງເຖິງ ສາຍຕາແມ່ນມີຄວາມສຳຄັນທີ່ສຸດ, ສາຍຕາເປັນສິ່ງທີ່ປະເສີດ, ຈົ່ງຮ່ວມກັນຮັກສາສຸຂະພາບຕາຂອງທ່ານ ແລະ ເດັກນ້ອຍ. ປີນີ້ມີຄຳຂວັນທີ່ວ່າ ຮັກສາສຸຂະພາບຕາຂອງທ່ານ ໄດ້ຮັກສາສຸຂະພາບຕາຂອງທ່ານ ຂຶ້ນໃນວັນທີ 22 ຕຸລາ 2025 ທີ່ສູນປິ່ນປົວ ແລະ ຮັກສາສຸຂະພາບຕາ. ໃນງານຄັ້ງນີ້ໄດ້ມີກິດຈະກຳໃຫ້ມີການບໍລິການກວດສຸຂະພາບຕາ ແລະ ແຈກແວ່ນຕາໃຫ້ຜູ້ສູງອາຍຸໂດຍບໍ່ເສຍຄ່າ. ພິເສດ ຖ້າພົບຄົນເຈັບຕາມົວ, ຕາບໍ່ເຫັນຮຸ່ງ ຫຼື ຕາບອດຍ້ອນພະຍາດຕາຂຸ້ນ ແມ່ນຈະໄດ້ບໍລິການຜ່າຕັດແກ່ນຕາຂຸ້ນໃຫ້ໂດຍບໍ່ໄດ້ເສຍຄ່າ. ໝາຍຄວາມວ່າ ຄ່າໃຊ້ຈ່າຍໃນການຜ່າຕັດໃນຄັ້ງນີ້ ແມ່ນໄດ້ຮັບການສະໜັບສະໜູນຈາກຜູ້ໃຈບຸນທັງຫຼາຍ, ບໍ່ວ່າທາງພາຍໃນ ກໍຄືອົງການຈັດຕັ້ງສາກົນ ໄດ້ແບ່ງປັນນ້ຳໃຈ ເຮັດເປັນໂຄງການຜ່າຕັດແກ່ນຕາຂຸ້ນໂດຍບໍ່ໄດ້ເສຍຄ່າ ເພື່ອຊ່ວຍເຫຼືອຄົນເຈັບ ຕາບອດ, ຜູ້ທຸກຍາກ ແລະ ດ້ອຍໂອກາດ ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ງານດັ່ງກ່າວໄດ້ຮັບກຽດເຂົ້າຮ່ວມຂອງທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ມີທ່ານນາງ ອາພອນ ວິຊາເທບ ຮອງລັດຖະມົນຕີກະຊວງສາທາລະນະສຸກ, ພ້ອມດ້ວຍຕາງໜ້າຈາກສູນກາງສະຫະພັນແມ່ຍິງລາວ, ຫ້ອງການສາທາລະນະສຸກ, ກົມສູນອ້ອມຂ້າງກະຊວງ, ໂຮງໝໍ ແລະ ບັນດາອົງການຈັດຕັ້ງສາກົນ ແລະ ປະຊາຊົນເຂົ້າຮ່ວມ. ພິທີສະເຫຼີມສະຫຼອງສາຍຕາໂລກ ໄດ້ຮັບການສະໜັບສະໜູນຂອງຄູ່ຮ່ວມພັດທະນາຂອງມູນນິທິ Eye Care, ມູນນິທິ Face Global, ອົງການ Sight for All, ໂຮງໝໍຕາແຫ່ງຊາດສິງກະໂປ, ມູນນິທິ GX ສາທາລະນະລັດປະຊາຊົນຈີນ, ອົງການຈັດຕັ້ງອື່ນໆ ແລະ ພາກສ່ວນທີ່ກ່ຽວຂ້ອງທີ່ມີສ່ວນຮ່ວມ. ຕໍ່ໄປ, ເຊີນທ່ານຕິດຕາມຮັບຟັງຂ່າວຕ່າງປະເທດ. ນາຍົກລັດຖະມົນຕີຍີ່ປຸ່ນໃຫ້ຄຳໝັ້ນສັນຍາກະຕຸ້ນເສດຖະກິດ ແລະ ສະກັດກັ້ນໄພເງິນເຟີ້. ວິທະຍຸກະຈາຍສຽງຫວຽດນາມລາຍງານໃນວັນທີ 21 ຕຸລາຜ່ານມາ, ທ່ານນາງ ທາກາອິຈິ ຊານາເອະ ນາຍົກລັດຖະມົນຕີຄົນໃໝ່ຍີ່ປຸ່ນ ຖະແຫຼງວ່າ ຈະຊີ້ນຳບັນດາເຈົ້າໜ້າທີ່ລັດຖະບານຮຽບຮຽງບ່ວງກະຕຸ້ນເສດຖະກິດໂດຍໄວ ເພື່ອແນໃສ່ຮັບມືກັບສະພາບການຄ່າຄອງຊີບເພີ່ມຂຶ້ນ. ເຊິ່ງທ່ານນາງ ທາກາອິຊິ ຊານາເອະ ກ່າວຄຳເຫັນໃນກອງປະຊຸມຖະແຫຼງການຢູ່ນະຄອນຫຼວງໂຕກຽວວ່າ, ລັດຖະບານຂອງທ່ານຈະໃຫ້ບຸລິມະສິດຕໍ່ບັນດານະໂຍບາຍເສດຖະກິດ ແທນທີ່ເລືອກເອົາກໍລະນີຍຸບເລີກສະພາຕ່ຳ ເພື່ອຈັດຕັ້ງການເລືອກຕັ້ງກ່ອນກຳນົດເວລາ. ທ່ານຊີ້ແຈງວ່າຈະລຶບລ້າງພາສີສົ່ງອອກຊົ່ວຄາວສຳລັບນ້ຳມັນ ແລະ ເພີ່ມລະດັບລາຍຮັບທີ່ບໍ່ຕ້ອງເສຍພາສີຈາກລະດັບປັດຈຸບັນແມ່ນ 1.3 ລ້ານເຢນ, ປະມານ 6,800 ໂດລາ, ຜ່ານການຮັບຟັງຄຳເຫັນຈາກບັນດາພັກຝ່າຍຄ້ານ. ບັນດາມາດຕະການເສດຖະກິດນີ້ຈະຊ່ວຍເພີ່ມລາຍຮັບໃຫ້ປະຊາຊົນ ແລະ ຫຼຸດຜ່ອນພາລະແບກຫາບໃຫ້ບັນດາຄອບຄົວ. ລາຄາຄຳ ແລະ ເງິນໃນຕະຫຼາດໂລກຫຼຸດລົງຢ່າງວ່ອງໄວ. ຂ່າວສານ CRI ລາຍງານໃນວັນທີ 21 ຕຸລາຜ່ານມາ, ຍ້ອນໄດ້ຮັບຜົນກະທົບຈາກຫຼາຍປັດໄຈ ໄດ້ເຮັດໃຫ້ລາຄາຄຳໃນຕະຫຼາດໂລກຫຼຸດລົງເກີນ 6% ໃນຊົ່ວໂມງໄລຍະໜຶ່ງ, ຄິດເປັນມູນຄ່າຕ່ຳລົງເຖິງ 4,100 ໂດລາຕໍ່ອອນ, ເຊິ່ງເປັນຈຳນວນຫຼຸດລົງຫຼາຍທີ່ສຸດຕໍ່ມື້ໃນຮອບ 12 ປີຜ່ານມາ. ສ່ວນລາຄາເງິນໃນຕະຫຼາດໂລກໄດ້ຫຼຸດລົງເກີນ 8% ໃນຊົ່ວໂມງໄລຍະໜຶ່ງ, ຄິດເປັນມູນຄ່າຫຼຸດຕ່ຳລົງເຖິງ 48 ໂດລາຕໍ່ອອນ, ເຊິ່ງເປັນຈຳນວນຫຼຸດລົງຫຼາຍທີ່ສຸດຕໍ່ມື້ຫຼັງຈາກປີ 2021 ເປັນຕົ້ນມາ. ຕໍ່ໄປ, ເຊີນທ່ານຕິດຕາມຮັບຟັງຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 24 ຕຸລາ 2025. ຄວາມກົດດັນສູງຂອງອາກາດເຢັນຈະເພີ່ມກຳລັງແຮງ, ຈະແຜ່ລົງມາປົກຄຸມຢູ່ທາງພາກເໜືອ ແລະ ພາກກາງຂອງປະເທດລາວ, ເຊິ່ງຈະເຮັດໃຫ້ອາກາດເຢັນຫາໜາວເຢັນຢູ່ແຂວງພາກເໜືອດ້ານຕາເວັນອອກ, ແຂວງໄຊສົມບູນ ແລະ ເຂດພູພຽງບໍລິເວນ ຈະມີຝົນຕົກໃນລະດັບຄ່ອຍ, ພ້ອມຈະມີລົມພັດແຮງຢູ່ແຂວງພາກກາງ ແລະ ພາກໃຕ້. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 24 ຕຸລາ 2025 ຫາເວລາ 7 ໂມງຂອງວັນທີ 25 ເດືອນຕຸລາ ປີ 2025. ພາກເໜືອດ້ານຕາເວັນອອກ, ຜົ້ງສາລີ, ຫົວພັນ ແລະ ຊຽງຂວາງ ອາກາດເຢັນຫາໜາວເຢັນ, ພ້ອມມີໝອກບາງປົກຫຸ້ມໃນຕອນເຊົ້າ, ພ້ອມມີລົມພັດແຮງຢູ່ເກືອບທົ່ວໄປ, ອຸນຫະພູມໃນລະຫວ່າງ 10 ຫາ 20 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ ແລະ ໄຊຍະບູລີ ມີຂີ້ເຝື້ອປົກຫຸ້ມເປັນສ່ວນຫຼາຍ, ສ່ວນອາກາດຮ້ອນ ພ້ອມມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 20 ຫາ 30 ອົງສາ. ນະຄອນຫຼວງວຽງຈັນ ຈະມີເຝື້ອປົກຫຸ້ມເປັນບາງສ່ວນ, ອາກາດຮ້ອນ ພ້ອມມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 20 ຫາ 31 ອົງສາ. ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ ອາກາດເຢັນໃນຕອນເຊົ້າ ແລະ ຍັງຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ ແລະ ມີລົມພັດແຮງຢູ່ທົ່ວໄປ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 10% ຂອງພາກ, ອຸນຫະພູມໃນລະຫວ່າງ 18 ຫາ 31 ອົງສາ. ແຂວງໄຊສົມບູນ, ອາກາດເຢັນຫາໜາວເຢັນ ພ້ອມມີໝອກບາງປົກຫຸ້ມໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນ ພ້ອມມີລົມພັດແຮງເປັນບາງໂອກາດຢູ່ເກືອບທົ່ວໄປ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 20% ຂອງພາກ, ອຸນຫະພູມໃນລະຫວ່າງ 12 ຫາ 28 ອົງສາ. ພາກໃຕ້, ສາລະວັນ, ຈຳປາສັກ, ເຊກອງ ແລະ ອັດຕະປື ອາກາດຮ້ອນໃນຕອນບ່າຍ ແລະ ຈະມີຝົນຕົກໃນລະດັບຄ່ອຍຫາປານກາງ ຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງຢູ່ທົ່ວໄປ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 30% ຂອງພາກ. ອຸນຫະພູມໃນລະຫວ່າງ 19 ຫາ 30 ອົງສາ. ສຳລັບເຂດພູພຽງບໍລິເວນ ອາກາດເຢັນຫາໜາວເຢັນ, ພ້ອມຈະມີຝົນຕົກໃນລະດັບຄ່ອຍຫາປານກາງ ຢູ່ບາງບໍລິເວນ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ຂອງຝົນເທົ່າກັບ 20% ຂອງພາກ, ອຸນຫະພູມໃນລະຫວ່າງ 11 ຫາ 20 ອົງສາ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດຊົມພູອ່ານ. ສະບາຍດີ.